ສະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ມື້ນີ້ມີງານເຂົ້າມາທັງຫ້າງານ ສຳລັບພີ່ນ້ອງຄົນໃດທີ່ຕ້ອງການງານ, ບໍ່ວ່າຊິເປັນແມ່ບ້ານ, ພີ່ລ້ຽງນ້ອງ, ດູແລຜູ້ສູງອາຍຸ ຫຼືງານອື່ນໆເນາະ, ຜູ້ໃດທີ່ຕ້ອງການຢ່າລືມເຂົ້າມາກອກໃບສະໝັກໄວ້ໄດ້. ແຕ່ຖ້າຜູ້ໃດທີ່ຢາກໄດ້ງານບ້ານນີ້ຄືໄດ້ໄວສຸດເນາະ, ແຕ່ວ່າຂໍຄົນທີ່ເຄີຍມີປະສົບການມາກ່ອນ. ມື້ນີ້ມາຟັງກັນເລີຍວ່າຈະມີງານຢູ່ໃສແດ່. ງານທີໜຶ່ງຈະເປັນງານແມ່ບ້ານດູແລຜູ້ສູງອາຍຸ, ອັນນີ້ຄືແມ່ບ້ານຄູ່ເນາະ, ດູແລຜູ້ສູງອາຍຸ ຕ້ອງການສອງຄົນ, ຄົນລາວເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 14,000 ບາດ. ບ່ອນເຮັດງານນີ້ແມ່ນຢູ່ພັດທະນາການ ຢູ່ບ້ານນາຍຈ້າງມີກັນຫຼາຍຄົນ, ເຮັດໜ້າທີ່ດູແລຜູ້ສູງອາຍຸ 90 ປີ, ນ້ຳໜັກ 90 ໂລເນາະ. ຂໍຄົນທີ່ເຄີຍມີປະສົບການດູແລຜູ້ສູງອາຍຸມາກ່ອນ. ແລະ ງານທີສອງຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ ເຖິງ 13,000 ບາດ. ບ່ອນເຮັດງານນີ້ແມ່ນຢູ່ບາງບອນ, ມີນາຍຈ້າງສີ່ຄົນ, ມີໝາໜຶ່ງໂຕເນາະ. ຂໍຄົນທີ່ຮັກໝາ ເພາະວ່າຕ້ອງດູແລໝາ ແລະ ພາໝາຍ່າງເລ່ນ. ແລະ ງານທີສາມຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ. ບ່ອນເຮັດງານນີ້ແມ່ນຢູ່ນົນທະບູລີ, ມີນາຍຈ້າງສີ່ຄົນ, ມີໝາສີ່ໂຕເນາະ. ຂໍຄົນທີ່ຮັກໝາ ເພາະວ່າຕ້ອງດູແລໝາ, ໃຫ້ອາຫານໝາ. ແລະ ງານທີສີ່ຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ລາດບູລີ, ມີນາຍຈ້າງສາມຄົນ. ຂໍຄົນທີ່ເດີນທາງໄປຢູ່ກັບນາຍຈ້າງຢູ່ລາດບູລີໄດ້. ແລະ ງານສຸດທ້າຍນີ້ເປັນງານແມ່ບ້ານຄູ່ ເປັນໄປເຊົ້າເຢັນກັບເນາະ. ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ແຈ້ງວັດທະນະ, ມີນາຍຈ້າງຫົກຄົນ, ມີກະຕ່າຍ, ຕ້ອງດູແລ ແລະ ໃຫ້ອາຫານກະຕ່າຍ. ແລະ ເຂົ້າງານນີ້ 8 ໂມງ 00 ເລີກງານ 18 ໂມງ 00 ນາທີເດີ. ຖ້າຜູ້ໃດທີ່ສົນໃຈໃນຫ້າງານນີ້ ຢ່າລືມເຂົ້າມາກອກໃບສະໝັກກັນໄວ້ເນາະ ຢູ່ທີ່ຈະລັນສະໜິດວົງ 82/1. ຜູ້ໃດທີ່ມາບໍ່ຖືກ ສາມາດໂທເຂົ້າມາສອບຖາມລາຍລະອຽດໄດ້ເລີຍເດີ. ສຳລັບມື້ນີ້ຈະຝາກງານໄວ້ສ່ຳນີ້, ມື້ໜ້າຈະມາແຈ້ງງານອີກ. ສຳລັບມື້ນີ້ສະບາຍດີ.